ສະບາຍດີພີ່ນ້ອງໃນຄ່ຳຄືນນີ້ເນາະ. ຂອບຄຸນພະເຈົ້າໄດ້ມີໂອກາດໄດ້ມີຊີວິດລົມຫາຍໃຈອີກຄັ້ງ, ໂດຍສະເພາະຢູ່ປະເທດອາເມລິກາກໍເປັນເວລາ 10 ໂມງແລ້ວເນາະ. ກໍຂອບຄຸນພະເຈົ້າທີ່ພີ່ນ້ອງຫຼາຍຄົນກໍໄດ້ກັບມາບ້ານມາເຮືອນດ້ວຍຄວາມປອດໄພເນາະ. ກໍສັນລະເສີນພະເຈົ້າສຳລັບທຸກສິ່ງທີ່ພະເຈົ້າຊົງນຳພາໃນຊີວິດຂອງເຮົາທັງວັນເນາະ. ສຳລັບພີ່ນ້ອງທີ່ກຳລັງເບິ່ງຢູ່ປະເທດລາວ ປະເທດໄທ ກໍຂອບຄຸນພະເຈົ້າ, ໃຫ້ພວກເຮົາຂອບຄຸນພະເຈົ້າທີ່ພວກເຮົາໄດ້ຕື່ນຂຶ້ນມາເນາະ. ພະເຈົ້າໃຫ້ລົມຫາຍໃຈ, ອະນຸຍາດເຮົາມີລົມຫາຍໃຈອີກຄັ້ງ. ຄິດວ່າຕັ້ງແຕ່ນີ້ຕໍ່ໄປຈະເຂົ້າມາໜູນໃຈ, ຈະອັດວິດີໂອແບບເວົ້າຢູ່ໃນໄລຟ໌ແບບນີ້ມັນດີກວ່າເນາະ, ເພາະວ່າທີ່ຜ່ານມາໄດ້ໃຊ້ເຟສບຸກມາໄດ້ 8 ປີແລ້ວ, ສ່ວນຫຼາຍກໍຂຽນແມ່ນນະ, ໄມ່ໄດ້ຂຽນອອກໄປ ແລ້ວກໍສົ່ງຮູບຖ້ອຍພະຄຳຂອງພະເຈົ້າ ກໍດີຢູ່, ແຕ່ວ່າການເວົ້າ ເຮົາອັດວິດີໂອ ເຮົາເວົ້ານີ້ ມັນຄືແບບມັນສະໃຈກ່ອນ, ເພາະວ່າເຮົາໄດ້ມີໂອກາດໄດ້ອະທິບາຍເນາະ. ບາງຄັ້ງເຮົາຂຽນໄປ ເຮົາຂຽນອອກໄປ ບາງຄັ້ງການຂຽນມັນກໍບໍ່ລະອຽດເນາະ, ຄົນອ່ານກໍອາດຈະບໍ່ເຂົ້າໃຈຈະແຈ້ງວ່າຈຸດເປົ້າໝາຍເຮົາຢາກເວົ້າ ແມ່ນເຮົາຈະຂຽນເລື່ອງຫຍັງ. ແຕ່ວ່າເມື່ອເຮົາໄດ້ເວົ້າແລ້ວ ມັນຈະລະອຽດກ່ອນ ແລ້ວມັນກໍມີໂອກາດ ເຂົາໃຫ້ປະມານຊົ່ວໂມງໜຶ່ງອັດເນາະ, ແຕ່ວ່າບາງຄັ້ງປະມານ 45 ນາທີ ຫຼື 30 ນາທີ ມັນກໍຕັດໄປ. ແຕ່ວ່າເຖິງຈັ່ງໃດກໍແລ້ວແຕ່ ກໍຍັງຂອບຄຸນພະເຈົ້າ ເຖິງວ່າຈະມີໂອກາດ 30 ນາທີ ທີ່ຈະເຂົ້າມາໜູນໃຈອັດໄລຟ໌ເຟສບຸກຢູ່ທີ່ນີ້ ກໍຍັງຂອບຄຸນພະເຈົ້າທີ່ຍັງໄດ້ 30 ນາທີເນາະ. ແຕ່ວ່າໃນຄ່ຳຄືນນີ້ເຮົາຈະເບິ່ງໃນພະຄຳຂອງພະເຈົ້າໄປນຳກັນເນາະ. ກໍຕາມພີ່ນ້ອງຮູ້ລະ ຕັ້ງແຕ່ນີ້ຕໍ່ໄປຄິດວ່າຈະອັດນີ້ແຫຼະ ຈະເອົາຈັກ 30 ນາທີ ຈັກຊົ່ວໂມງໜຶ່ງ ເອົາແຕ່ໂອກາດທີ່ພະເຈົ້າເປີດໂອກາດ ແລ້ວກໍຈະເຂົ້າມາໜູນໃຈກັບພີ່ນ້ອງເນາະ. ເຮົາເບິ່ງໄປນຳກັນເນາະ. ພີ່ນ້ອງສາມາດ ບໍ່ເປັນຫຍັງເນາະ, ຖ້າພີ່ນ້ອງທີ່ກຳລັງເບິ່ງຢູ່ ພີ່ນ້ອງສາມາດຂຽນເຂົ້າມາ ເຮົາກໍສາມາດຖາມສະບາຍດີ ຢ້ຽມຢາມຖາມຂ່າວກັນໄດ້. ແຕ່ວ່າເວລາໄດ້ໜູນໃຈແລ້ວ ບາງຄັ້ງບໍ່ມີໂອກາດທັກທາຍພີ່ນ້ອງເນາະ, ກໍເຫັນພີ່ນ້ອງຫຼາຍຄົນກຳລັງເຂົ້າມາຢູ່ ບໍ່ວ່າທັງປະເທດໄທເນາະ ປະເທດລາວ ແລ້ວກະຢູ່ລັດເທັກຊັສ ແມ້ແຕ່ພີ່ນ້ອງ ເຫັນພີ່ນ້ອງຢູ່ ພີ່ມະນີເນາະ ກຳລັງເຂົ້າມາຢູ່ປະເທດເຢຍລະມັນ ກຳລັງເບິ່ງຢູ່ເນາະ. ສະບາຍດີທາດ ສະບາຍດີ ບໍ່ເປັນຫຍັງເນາະ. ພີ່ນ້ອງຢູ່ລັດອິລິນອຍ ກຳລັງຂຽນເຂົ້າມາ ກໍບໍ່ເປັນຫຍັງເນາະ, ພີ່ນ້ອງສາມາດທັກທາຍ ກໍຂຽນເຂົ້າມາລົມກັນໄດ້, ແຕ່ວ່າກໍຊິໜູນໃຈກັນ ໜູນໃຈພະຄຳຂອງພະເຈົ້າໄປ. ໂອເຄ ເຮົາເບິ່ງໄປນຳກັນໃນວັນນີ້ ຈະເບິ່ງຢູ່ໃນພະຄຳພີໃນພາສາລາວ ບອກວ່າຢູ່ໃນກາລາເຕຍເນາະ ບົດທີ 5 ຂໍ້ 1 ເຖິງ 5 ຈະອ່ານໄປນຳປະມານຫ້າຂໍ້ດ້ວຍກັນ. ໃນພະຄຳພີໃນຫົວຂໍ້ບອກວ່າ ຕັ້ງໝັ້ນຢູ່ໃນເສລີພາບ. ນີ້ເປັນຈົດໝາຍຂອງອາຈານເປົາໂລໄດ້ຂຽນໄປຫາຄຣິສຕຽນຢູ່ເມືອງກາລາເຕຍ ບົດທີ 5 1 ເຖິງ 5 ຈະອ່ານໄປນຳກັນ. ພະຄຳພີບອກວ່າ ເມື່ອເສລີພາບນັ້ນແຫຼະ ພະຄຣິດຈຶ່ງໄດ້ຊົງໂຜດໃຫ້ເຮົາທັງຫຼາຍເປັນອິດສະຫຼະ. ເຫດສະນັ້ນ ຈົ່ງຕັ້ງໝັ້ນຄົງຢູ່ ແລະ ຢ່າຍອມເຂົ້າທຽມແອກເປັນຂ້ອຍຂ້າອີກ. ເບິ່ງແມ້ເຮົາຄືເປົາໂລ ຂໍບອກເຈົ້າທັງຫຼາຍວ່າ ຖ້າພວກເຈົ້າຮັບພິທີຕັດ ເພາະພະຄຣິດ ພະຄຣິດຈະບໍ່ເປັນປະໂຫຍດອັນໃດແກ່ພວກເຈົ້າ. ເຮົາເປັນພະຍານແກ່ທຸກຄົນທີ່ຮັບພິທີຕັດນັ້ນອີກ. ເຂົາຖືກຜູກມັດໃຫ້ປະຕິບັດຕາມພະບັນຍັດທັງໝົດ. ເຈົ້າທັງຫຼາຍກໍປາດຖະໜາຈະຖືຊົງເປັນຄົນຊອບທຳໂດຍພະບັນຍັດ, ກໍໄດ້ຖືກຕັດຂາດຈາກພະຄຣິດເສຍ ແລະ ໄດ້ຫຼຸດຕົກຈາກພະຄຸນແລ້ວ. ດ້ວຍວ່າຝ່າຍພວກເຮົາ, ເຮົາຫວັງວ່າພະເຈົ້າຈະຊົງບັນດານໃຫ້ຄົນຊອບທຳ, ເຮົາຈຶ່ງລໍຄອຍການນັ້ນໂດຍພະວິນຍານ ແລະ ຄວາມເຊື່ອ. ເຮົາຈະເບິ່ງນຳກັນໃນພະຄຳຂອງພະເຈົ້າເນາະ. ສະບາຍດີ ປ້າທິບເນາະ, ປ້າທິບກໍຢູ່ເທັກຊັສ ຂຽນເຂົ້າມາ ກໍຂອບຄຸນພະເຈົ້າ. ພີ່ນ້ອງກໍຄອຍຟັງໄປນຳກັນເນາະ. ຢູ່ທີ່ນີ້ອາຈານເປົາໂລໄດ້ຂຽນຈົດໝາຍໄປຫາຄຣິສຕຽນຢູ່ເມືອງກາລາເຕຍ. ບັນຫາທີ່ກຳລັງເກີດຂຶ້ນໃນຄຣິສຕະຈັກໃນຊ່ວງນັ້ນ ກ່ຽວກັບເລື່ອງການຮັບພິທີຕັດ. ພິທີຕັດນີ້ເປັນບັນຍັດ ເປັນບັນຊາຂອງພະເຈົ້າຢູ່ໃນພະຄຳພີພາກພັນທະສັນຍາເດີມເນາະ, ເລີ່ມຕັ້ງແຕ່ສະໄໝຂອງ ເວົ້າຕັ້ງແຕ່ສະໄໝອັບຣາຮາມພຸ້ນເນາະມາ ກໍມີການຮັບພິທີຕັດມາເລື້ອຍໆ. ສະນັ້ນ ພີ່ນ້ອງເບິ່ງວ່າ ຖ້າຈະເປັນຄົນຊົນຊາດຢິວນີ້ ທຸກຄົນຜູ້ຊາຍເນາະ ຜູ້ຊາຍຕ້ອງຮັບພິທີຕັດ ຈະເຂົ້າເປັນປະຊາຊົນ ຫຼືວ່າຄົນຂອງພະເຈົ້າ. ແຕ່ວ່າເມື່ອໃນຍຸກພະຄຸນນີ້ ເມື່ອເຮົາໄດ້ຮັບເອົາພະເຢຊູຄຣິດແລ້ວ ເຮົາບໍ່ຈຳເປັນຕ້ອງເຂົ້າໄປຮັບພິທີຕັດ ຫຼື ແບບພາກພັນທະສັນຍາເດີມທີ່ເຄີຍເຮັດເນາະ. ສະນັ້ນ ບັນຫາທີ່ກຳລັງເກີດຂຶ້ນໃນຄຣິສຕະຈັກໃນສະໄໝນັ້ນ ສະບາຍດີເນາະ ພີ່ນ້ອງຂຽນເຂົ້າມາ ຄິດວ່າຢູ່ປະເທດລາວ ສະບາຍດີ ໜອມເນາະ ໜຸ່ມບໍ? ພະຄຳພີບອກວ່າ ພະເຢຊູຫັ້ນນະ ໄດ້ປະທານເຮັດໃຫ້ພວກເຮົາເປັນອິດສະຫຼະ ແລະ ເຮົາບໍ່ຈຳເປັນຕ້ອງກັບໄປເປັນຂ້ອຍທາດອີກ ຂ້ອຍຂ້າອີກຄັ້ງ. ຄົນຢິວໃນຊ່ວງນັ້ນມີຫຼາຍຄົນທີ່ເຊື່ອພະເຢຊູ ແຕ່ຍັງຄ້າງຄາຢູ່ໃນພິທີກຳ ຫຼືວ່າວິທີທາງຂອງພະບັນຍັດຢ່າງມາກມາຍ. ແມ້ໄດ້ເຊື່ອພະເຢຊູກໍຍັງຕ້ອງຮັບພິທີຕັດ. ສະນັ້ນ ອາຈານເປາໂລຈຶ່ງຂຽນຈົດໝາຍນີ້ເພື່ອຈະໄປອະທິບາຍ ເພື່ອຈະເຮັດໃຫ້ຊາວຢິວທີ່ມາເຊື່ອໃນພະເຢຊູນັ້ນເຂົ້າໃຈຢ່າງແຈ່ມແຈ້ງວ່າ ການຮັບພິທີຕັດນະ ມັນບໍ່ໄດ້ຊ່ອຍໃຫ້ພວກເຂົານັ້ນກາຍເປັນຄົນຊອບທຳ ຫຼື ບໍ່ໄດ້ຊ່ອຍໃຫ້ພວກເຂົານັ້ນບໍ່ໄດ້ມີພາກສ່ວນໃນການທີ່ເປັນຄົນຂອງພະເຈົ້າ ຫຼື ໃນຄວາມລອດ ຫຼື ໃນດ້ານໃດໆກໍແລ້ວແຕ່. ສະນັ້ນ ໃນຈຸດນີ້ເປັນຈຸດໜຶ່ງທີ່ອາຈານເປາໂລເປັນຫ່ວງໃນຄຣິສຕຽນໃນຍຸກນັ້ນ ທີ່ກຳລັງມີບັນຫາໃນຊ່ວງນັ້ນເນາະ. ສະນັ້ນ ອາຈານເປາໂລຈຶ່ງບອກວ່າ ເພື່ອເສລີພາບນັ້ນ ພະຄຣິດຈຶ່ງໄດ້ຊົງໂຜດໃຫ້ເຮົາທັງຫຼາຍເປັນອິດສະຫຼະ. ເຫດສະນັ້ນ ຈົ່ງຕັ້ງໝັ້ນຄົງຢູ່ ແລະ ຢ່າເຂົ້າທຽມແອບເປັນຂ້ອຍຂ້າ. ໃນສອງວັນທີ່ຜ່ານມາ ໃນວັນ 4 July ເປັນວັນປະກາດເອກະລາດຢູ່ປະເທດອາເມລິກາເນາະ, ກໍໄດ້ໜູນໃຈພີ່ນ້ອງໃນອອນລາຍ ໃນເຟສບຸກນີ້ ກ່ຽວກັບເລື່ອງເສລີພາບຢ່າງແທ້ຈິງເນາະ. ພະເຢຊູໄດ້ມາປົດປ່ອຍ ມາໄຖ່ພວກເຮົາແລ້ວ ໄດ້ໃຫ້ພວກເຮົາມີເສລີພາບຢ່າງແທ້ຈິງແລ້ວ. ສະນັ້ນ ເຮົາບໍ່ຈຳເປັນຕ້ອງກັບໄປເປັນຂ້ອຍຂ້າອີກ ຫຼືວ່າຂ້າທາດ ຫຼື ເອົາແຕ່ຄຳສັບທີ່ພີ່ນ້ອງຈະໃຊ້ເນາະ, ຢູ່ທີ່ນີ້ເວົ້າເຖິງວ່າ ໃຊ້ວ່າຂ້ອຍຂ້າ ຫຼື ຂ້າທາດ. ສະນັ້ນ ໃນພາສາອັງກິດວ່າ slave ເນາະ. ສະນັ້ນ ການທີ່ເປັນຂ້ອຍຂ້າ ແລະ ການທີ່ເປັນຂ້າທາດນີ້ ໃນຝ່າຍ ບໍ່ແມ່ນພຽງແຕ່ຝ່າຍພະບັນຍັດ ຫຼື ຝ່າຍກົດເກນພະບັນຍັດຢູ່ໃນພາກພັນທະສັນຍາເດີມ, ແຕ່ໃນປັດຈຸບັນນີ້ມີຄົນຢ່າງມາກມາຍທີ່ກຳລັງຕົກຢູ່ໃນການເປັນຂ້ອຍຂ້າ ຫຼື ຂ້າທາດຫຼາຍສິ່ງຫຼາຍຢ່າງໃນຊີວິດ, ໂດຍສະເພາະທີ່ເຮົາກຳລັງເວົ້າເຖິງການເປັນຂ້ອຍຂ້າ ຫຼື ຂ້າທາດນີ້ນະ, ໂດຍສະເພາະໃນດ້ານແນວຄິດ ແລະ ຈິດໃຈ ທີ່ເຮົາຍັງບໍ່ໄດ້ຮັບການປົດປ່ອຍຢ່າງແທ້ຈິງ, ທີ່ເຮົາຍັງບໍ່ມີເສລີພາບຢ່າງແທ້ຈິງ. ສະນັ້ນ ຢູ່ທີ່ນີ້ແມ່ນບັນຫາທີ່ກຳລັງເກີດຂຶ້ນຢູ່ໃນພະຄຳພີ, ຢູ່ໃນຄຣິສຕະຈັກ ຢູ່ເມືອງກາລາເຕຍ, ກຳລັງເວົ້າເຖິງບັນຫາພິທີຕັດ. ແຕ່ປັດຈຸບັນນີ້ພວກເຮົາບໍ່ໄດ້ປະເຊີນກັບບັນຫາ, ເຮົາບໍ່ມີບັນຫາເລື່ອງການພິທີຕັດອີກແລ້ວ, ແຕ່ພວກເຮົາມີບັນຫາເລື່ອງອື່ນ. ພວກເຮົາມີບັນຫາເລື່ອງແນວອື່ນທີ່ພວກເຮົາກຳລັງປະເຊີນກັນຢູ່ນະ, ບັນຫາເລື່ອງຄວາມທຸກໃນຈິດໃຈ, ບັນຫາເລື່ອງຄວາມກົດດັນຂອງຊີວິດ, ບັນຫາເລື່ອງຄວາມນ້ອຍອົກນ້ອຍໃຈ, ບັນຫາເລື່ອງຄວາມບໍ່ອີ່ມເຕັມໃນຊີວິດ, ບັນຫາເລື່ອງການບໍ່ໃຫ້ອະໄພ, ບັນຫາເລື່ອງຮາກຂົມຂື່ນແຫ່ງຊີວິດ, ບັນຫາເລື່ອງຄວາມເຈັບປວດບາດແຜພາຍໃນຢູ່ໃນອະດີດ, ບັນຫາເລື່ອງການຊິງດີຊິງເດັ່ນ ຫຼື ບັນຫາເລື່ອງຄວາມມັກໃຫຍ່ໃຝ່ສູງ, ບັນຫາເລື່ອງຄວາມກຽດຕິຍົດຫຼາຍສິ່ງຫຼາຍຢ່າງ. ສິ່ງເຫຼົ່ານີ້ ຖ້າພວກເຮົາຕົກຢູ່ພາຍໃຕ້ໃນສິ່ງເຫຼົ່ານີ້, ພວກເຮົາກໍກາຍເປັນທາດຂອງມັນໂດຍທີ່ເຮົາບໍ່ຮູ້ສຶກໂຕ. ຫຼາຍຄັ້ງເມື່ອເຮົາອ່ານພະຄຳພີ, ເຮົາເຫັນວ່າຊົນຊາດອິດສະຣາເອນ ຫຼື ຄົນຢິວນະ ເຂົາຕົກເປັນທາດກ່ຽວກັບເລື່ອງການຮັບພິທີຕັດ ຫຼື ເຂົ້າໄປໃນພາກພັນທະສັນຍາເດີມເນາະ ຫຼືວ່າຢູ່ພາຍໃຕ້ຂອງກົດພະບັນຍັດຕ່າງໆ. ເຮົາກໍຄິດວ່າເຂົາບໍ່ໄດ້ຮັບການຫຼຸດພົ້ນຈາກພະບັນຍັດ ຫຼື ຍັງຕົກເປັນທາດຂອງພະບັນຍັດ ຫຼື ໃນພະຄຳພີເດີມ. ແຕ່ສຳລັບພວກເຮົານີ້ ປັດຈຸບັນນີ້ ພວກເຮົາກໍປະເຊີນກັບບັນຫາໃນການຕົກການເປັນຂ້າທາດຫຼາຍຮູບແບບ. ພີ່ນ້ອງ, ການໂສກເສົ້າ ຫຼືວ່າການທີ່ວ່າ ແບບທີ່ວ່າ ຍາມໃດກໍມີແຕ່ຄວາມແບບນ້ອຍເນື້ອຕ່ຳໃຈ, ຍາມໃດກໍຍັງມີຄວາມແບບທີ່ວ່າ ເຫັນຕົວເອງນີ້ບໍ່ມີຄວາມສຳຄັນ ຫຼື ບໍ່ມີຄຸນຄ່າ, ແບບທໍ້ໃຈ, ພາສາອັງກິດວ່າ self pity ເນາະ, ແບບວ່າມີແຕ່ອີດູສົງສານຕົວເອງ. ສິ່ງເຫຼົ່ານີ້ມັນກໍເປັນການທີ່ຕົກຢູ່ໃນຂ້າທາດ ຫຼືວ່າຂ້ອຍຂ້າໃນຝ່າຍວິນຍານແບບໜຶ່ງ ຫຼືວ່າເກີດມີຄວາມຢ້ານ. ເຮັດຫຍັງກໍບໍ່ສາມາດຈະຕັດສິນໃຈ ບໍ່ສາມາດລົງມື ມີແຕ່ຢ້ານ ຢ້ານ ເກີດຄວາມຢ້ານກົວ. ບາງຄົນກໍເກີດມີແຕ່ຄວາມອາຍ ລີ້ໂຕ ซ่ອນໂຕ. ສິ່ງເຫຼົ່ານີ້ມັນກໍເປັນການເປັນທາດ ເປັນທາດຊະນິດໜຶ່ງ ຫຼືປານການຖືກຜູກມັດໃນຝ່າຍວິນຍານແບບຊະນິດໜຶ່ງເນາະ. ແຕ່ນ້ຳພະໄທຂອງພະເຈົ້າ ພະເຈົ້າບໍ່ມີພະປະສົງຢາກໃຫ້ມະນຸດຜູ້ໜຶ່ງຜູ້ໃດທີ່ຈະຕົກໃນການເປັນຂ້າທາດ ແລະ ຄວາມຢ້ານ ຄວາມກົວ ຄວາມອາຍ ຫຼື ຄວາມທໍ້ແທ້ໃຈໃນຊີວິດ. ພະເຢຊູມານີ້ບໍ່ພຽງແຕ່ປົດປ່ອຍ ຫຼື ໄຖ່ເຮົາອອກຈາກຄວາມບາບ ຫຼື ໄຖ່ເຮົາອອກຈາກພະບັນຍັດ, ແຕ່ພະອົງນະ ມາເພື່ອຈະປົດປ່ອຍເຮົາທຸກຮູບດ້ານ, ບໍ່ວ່າຈະດ້ານແນວຄິດ, ດ້ານຄວາມຮູ້ສຶກ ແລະ ດ້ານຄວາມເຊື່ອອັນໃດກໍແລ້ວແຕ່ທີ່ມັນຜູກມັດເຮົາຢູ່ໃນອະດີດ. ພີ່ນ້ອງທີ່ຮັກ, ພະຄຳຂອງພະເຈົ້າ ອາຈານເປົາໂລບອກວ່າ ເພາະພະຄຣິດນະເຮັດໃຫ້ເຮົາເປັນອິດສະຫຼະແລ້ວ, ເຫດສະນັ້ນຈົ່ງຕັ້ງໝັ້ນຄົງຢູ່. ພະເຈົ້າພະເຢຊູມາໄຖ່ແລ້ວບົນໄມ້ກາງແຂນ ໂດຍການວາຍພະຊົນ, ໂດຍການຫຼັ່ງພະໂລຫິດຂອງພະເຢຊູຫຼັ່ງໄຫຼມາບົນໄມ້ກາງແຂນ ເພື່ອຫຍັງ? ເພື່ອຈະປົດປ່ອຍເຮົາອອກຈາກຄວາມບາບ, ຄວາມມືດ, ອອກຈາກບຶງໄຟນະລົກ. ແນ່ນອນເປັນຄວາມຈິງ. ແຕ່ເມື່ອພວກເຮົາໄດ້ຮັບແລ້ວ, ບໍ່ວ່າຈະເປັນຄວາມລອດ, ບໍ່ວ່າຈະເປັນເສລີພາບ, ບໍ່ວ່າຈະເປັນຄວາມຫວັງອັນໃດກໍແລ້ວແຕ່, ພວກເຮົາຕ້ອງຕັ້ງໝັ້ນຄົງຢູ່. ພະຄຳພີບອກວ່າ ເຫດສະນັ້ນຈົ່ງຕັ້ງໝັ້ນຄົງຢູ່. ເປັນພະບັນຊາຂອງພະເຈົ້າ, ເປັນການດົນໃຈຈາກພະວິນຍານ, ເປັນການເຕືອນສະຕິຈາກຜູ້ຮັບໃຊ້ຂອງພະເຈົ້າ ຄືອາຈານເປົາໂລ ໄດ້ໜູນໃຈ ແລະ ເຕືອນສະຕິຄຣິສຕຽນຢູ່ເມືອງກາລາເຕຍ ໃຫ້ຕັ້ງໝັ້ນຄົງຢູ່. ຕັ້ງໝັ້ນຄົງຢູ່ທີ່ ກ່ຽວກັບເລື່ອງຫຍັງ? ຕັ້ງໝັ້ນຄົງຢູ່ໃນເສລີພາບທີ່ພະເຈົ້າໄດ້ປະທານໃຫ້ແກ່ພວກເຮົາແລ້ວ. ພີ່ນ້ອງທີ່ຮັກ, ເມື່ອພະເຈົ້າໄດ້ປະທານໃຫ້ແກ່ເຮົາແລ້ວ, ເຮົາມີສິດທິທີ່ຈະກັບ ທີ່ຈະຈັບໄວ້ ທີ່ຈະເອົາໄວ້ເປັນຂອງເຮົາ. ສິ່ງເຫຼົ່ານີ້ເປັນກຳມະສິດຂອງເຮົາໃນການຈັບໄວ້, ໃນການຮັກສາໄວ້. ແຕ່ມັນຂຶ້ນກັບພວກເຮົາ. ເມື່ອພະເຈົ້າມອບໝາຍແກ່ເຮົາແລ້ວ, ມັນຂຶ້ນກັບພວກເຮົາວ່າ ພວກເຮົານີ້ຈະຮັກສາແບບໃດ. ສະນັ້ນ ອັນນີ້ເປັນຈຸດໜຶ່ງທີ່ເປັນບັນຫາຂອງຄຣິສຕຽນທົ່ວໂລກ, ບໍ່ວ່າຢູ່ແຫ່ງຫົນໃດກໍແລ້ວແຕ່, ເລື່ອງການຮັກສາ, ເລື່ອງການທີ່ປົກປ້ອງຮັກສາ, ບໍ່ວ່າຈະເປັນຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນໄຊຊະນະ, ບໍ່ວ່າຈະເປັນການຢຽວຢາຮັກສາ, ການປົດປ່ອຍ, ຄວາມຊື່ນບານ ຫຼື ພາລະໃຈ ຫຼື ນິມິດໝາຍທີ່ພະເຈົ້າມອບໝາຍໃຫ້ແກ່ເຮົາ, ຫຼາຍຄັ້ງເຮົາບໍ່ຮຽນຮູ້ໃນການທີ່ຈະຮັກສາ. ຖ້າເຮົາບໍ່ຮຽນຮູ້ໃນການທີ່ຮັກສາ ແລະ ຍຶດໄວ້ນະ, ເຮົາສາມາດເສຍສິ່ງເຫຼົ່ານີ້ໄປໄດ້. ເພາະພະຄຳພີເວົ້າຢ່າງຊັດເຈນ ຢູ່ໃນໂຍຮັນບົດທີ 10 ຂໍ້ 10, ພະເຢຊູຊົງບອກວ່າ ຂະໂມຍມາລັກຂ້າ ແລະ ທຳລາຍ, ແຕ່ເຮົາມາທັງຫຼາຍເພື່ອທ່ານທັງຫຼາຍຈະມີຊີວິດ ແລະ ຊີວິດຄົບບໍລິບູນ. ຂະໂມຍ, ກິດຈະການຂອງຊາຕານ, ຂະໂມຍຄືຊາຕານ, ມັນພະຍາຍາມທີ່ຈະລັກ, ທີ່ຈະຂ້າ ແລະ ທຳລາຍທຸກສິ່ງຢ່າງທີ່ພະເຈົ້າມອບໝາຍແກ່ເຮົາ, ພະເຈົ້າໄດ້ປະທານໃຫ້ແກ່ເຮົາມານີ້ນະ, ມັນມາເພື່ອຈະລັກ ແລະ ທຳລາຍ, ມັນຈະລັກເອົາໄປ. ມັນຈະລັກເອົາສັນຕິສຸກ, ມັນຈະລັກເອົາຄວາມຫວັງກຳລັງໃຈ, ມັນຈະລັກເອົາຄວາມຊື່ນຊົມຍິນດີ, ມັນຈະລັກເອົາຄວາມຫວັງທີ່ພະເຈົ້າມອບໝາຍແກ່ເຮົາ, ມັນຈະລັກເອົາໄປ ຖ້າເຮົາບໍ່ຮຽນຮູ້ທີ່ຈະຮັກສາ. ພະຄຳພີບອກວ່າໃຫ້ເຮົາຍຶດໝັ້ນໃນຫຍັງ? ໃຫ້ເຮົາທັງຫຼາຍຈົ່ງຕັ້ງໝັ້ນຄົງຢູ່. ຕັ້ງໝັ້ນຄົງຢູ່ກ່ຽວກັບເລື່ອງຫຍັງ? ເລື່ອງຝ່າຍເສລີພາບທີ່ໃນອົງພະເຢຊູຄຣິດ. ສິດທິອຳນາດ ແລະ ເສລີພາບ, ໄຊຊະນະທີ່ພະເຈົ້າມອບໝາຍແກ່ເຮົາ, ເຮົາຕ້ອງຕັ້ງໝັ້ນຄົງຢູ່, ຕ້ອງຮຽນຮູ້ທີ່ຈະປົກປ້ອງ ເພື່ອຈະບໍ່ໃຫ້ມານມາເຂົ້າມາເພື່ອຈະລັກ ຫຼື ຫຼອກລວງເອົາໄປ. ພີ່ນ້ອງທີ່ຮັກ, ພະຄຳພີບອກວ່າ ຢ່າຍອມເຂົ້າທຽມແອກເປັນຂ້ອຍຂ້າອີກ. ນັ້ນໝາຍວ່າຄັ້ງໜຶ່ງຊົນຊາດອິດສະຣາເອນ ຫຼື ຄົນຢິວນະ ເຄີຍເປັນທາດ, ເຄີຍເປັນທາດ. ຖ້າຈະເວົ້າເຖິງໃນກົດຂອງບັນຍັດ ກໍເຄີຍເປັນທາດຢູ່ໃນພາຍໃຕ້ຂອງກົດບັນຍັດ ໃນພາກພັນທະສັນຍາເດີມ, ພະຄຳພີເດີມ, ຕ້ອງຮັບພິທີຕັດ. ແຕ່ພະຄຳພີບອກວ່າ ຢ່າຍອມເຂົ້າທຽມແອກເປັນຂ້ອຍຂ້າອີກ. ຢ່າສູ່ກັບໄປເປັນຂ້ອຍອີກ, ຢ່າສູ່ກັບໄປເປັນທາດອີກ. ເພາະພະເຢຊູໄດ້ໄຖ່, ພະເຢຊູໄດ້ດຶງພວກເຮົາອອກມາຈາກການເປັນທາດແລ້ວ. ແມ່ນໃນພະຄຳຂອງພະເຈົ້າກຳລັງເວົ້າກ່ຽວກັບຊົນຊາດອິດສະຣາເອນ ຫຼື ຄົນຢິວ, ຄົນຮີບຣູ. ແຕ່ໃນປັດຈຸບັນນີ້ໃນຝ່າຍວິນຍານ, ເຮົານີ້ແຫຼະເປັນອິດສະຣາເອນໃນຝ່າຍວິນຍານ, ເຮົານີ້ແຫຼະເປັນຄົນຊາດເຮບເຣີໃນຝ່າຍວິນຍານ. ສະນັ້ນພະຄຳຂອງພະເຈົ້າກໍມາເຖິງພວກເຮົາເຊັ່ນດຽວກັນ. ຢ່າກັບໄປເປັນທາດອີກ, ຢ່າກັບໄປເປັນຂ້ອຍຂ້າອີກ. ເພາະພະເຈົ້າໄດ້ປົດປ່ອຍເຮົາແລ້ວ, ພະເຈົ້າດຶງເຮົາມາແລ້ວ, ພະເຈົ້າເລືອກເຮົາມາແລ້ວ, ພະເຈົ້າໄຖ່ເຮົາມາແລ້ວ. ໃຫ້ເຮົາຕັ້ງໝັ້ນຄົງຢູ່ໃນເສລີພາບ, ໃນສິ່ງທີ່ພະເຈົ້າມອບໝາຍແກ່ເຮົາ, ພີ່ນ້ອງທີ່ຮັກ. ພະຄຳພີອາຈານເປົາໂລໄດ້ໜູນໃຈ ຢູ່ໃນຂໍ້ 2 ກາລາເຕຍບົດທີ 5 ຂໍ້ 2 ອາຈານເປົາໂລວ່າ ເບິ່ງແມ້ ເຮົາຄືເປົາໂລ. ອາຈານເປົາໂລເປັນຜູ້ຂຽນຈົດໝາຍສະບັບນີ້ ເປັນໜູນໃຈຄຣິສຕຽນຢູ່ເມືອງໂກລິນໂທ. ອາຈານເປົາໂລວ່າ ເຮົາຄືເປົາໂລ ຂໍບອກເຈົ້າທັງຫຼາຍວ່າ ຖ້າພວກເຈົ້າຮັບພິທີຕັດ ພະຄຣິດຈະບໍ່ເປັນປະໂຫຍດອັນໃດແກ່ພວກເຈົ້າ. ອາຈານເປາໂລອະທິບາຍຢ່າງຊັດເຈນໃຫ້ຄຣິສຕຽນຢູ່ເມືອງກາລາເຕຍ ເປັນຄຣິສຕຽນໃໝ່ ເປັນຄຣິສຕຽນ ເປັນຄົນຢິວທີ່ມາເຊື່ອໃນພະເຢຊູ ຖ້າເຂົາຍັງເຂົ້າໄປຢູ່ພາຍໃຕ້ພະບັນຍັດ ຫຼື ກົດເກນ ວັດທະນະທຳປະເພນີເກົ່າໆ ຢູ່ໃນພາກພັນທະສັນຍາເດີມນັ້ນ ໂດຍສະເພາະໃນການຮັບພິທີຕັດ ອາຈານເປາໂລວ່າພະຄຣິດຈະບໍ່ເປັນປະໂຫຍດ ຈະບໍ່ເປັນຄຸນປະໂຫຍດອັນແກ່ພວກເຂົາ. ເຮົາເປັນພະຍານແກ່ເຈົ້າ ແກ່ທຸກຄົນທີ່ຮັບພິທີຕັດອີກວ່າ ຖ້າເຂົາຖືກຜູກມັດໃຫ້ປະຕິບັດຕາມພະບັນຍັດທັງໝົດ, ເຈົ້າທັງຫຼາຍທີ່ປາດຖະໜາຈະໄດ້ຖືວ່າເປັນຄົນຊອບທຳໂດຍພະບັນຍັດ ກໍຖືກຕັດຂາດເສຍແລ້ວຈາກພະຄຣິດ. ນັ້ນຄັນເວົ້າຢ່າງໜຶ່ງນະ, ມະນຸດຄົນໜຶ່ງຄົນໃດທີ່ພະຍາຍາມ ຄຳວ່າພະບັນຍັດເປັນຫຼັກ ເປັນຄຳສອນເນາະ, ຖ້າຜູ້ໃດທີ່ພະຍາຍາມທີ່ເຮັດຕາມພະບັນຍັດ ຫຼື ຄຳສອນເດີມໆນະ, ພະຄຳພີບອກວ່າເຂົາຈະຖືກຕັດເສຍອອກຈາກພະຄຣິດ. ຄຳວ່າຖືກຕັດເສຍອອກຈາກພະຄຣິດນັ້ນ ບໍ່ມີຄວາມລອດພົ້ນເລີຍ ແລະ ບໍ່ຊົງຖືວ່າເປັນຄົນຊອບທຳ. ເຮົາມີຄວາມລອດພົ້ນ ແລະ ເຮົາຖືວ່າເປັນຄົນຊອບທຳນີ້ ໂດຍທາງພະຄຸນຂອງພະເຈົ້າ, ບໍ່ແມ່ນການປະຕິບັດໃນພາກພັນທະສັນຍາເດີມ. ເມື່ອເວົ້າເຖິງພະບັນຍັດນັ້ນ ກຳລັງເວົ້າເຖິງການປະຕິບັດ. ຈະອະທິບາຍພີ່ນ້ອງໃຫ້ເຂົ້າໃຈວ່າ ຢູ່ໃນພະຄຳພີເດີມເນາະ, ພະເຈົ້າມີຄຳສອນຂອງພະເຈົ້າ ຄືພະບັນຍັດ 10 ປະການ, ພາກພະບັນຍັດ. ພະເຈົ້າໄດ້ເອົາພະບັນຍັດ ເອົາຄຳສອນໃຫ້ມະນຸດ ແລ້ວກໍໃຫ້ມະນຸດກະທຳເອງ, ປະຕິບັດຕາມຄຳສອນນັ້ນແຫຼະ ໃນພະບັນຍັດ 10 ປະການ. ແລະ ເຮົາກໍຮູ້ວ່າໃນການທີ່ເຮົາມະນຸດທຸກຄົນທີ່ຈະທຳຕາມພະບັນຍັດ, ຫຼັກຄວາມເຊື່ອ, ຫຼັກພະບັນຍັດ 10 ປະການນັ້ນ, ບໍ່ມີມະນຸດຜູ້ໜຶ່ງຜູ້ໃດສາມາດກະທຳໄດ້. ຖ້າເຮົາພາດ, ເຮົາກະທຳຜິດຂໍ້ໜຶ່ງ, ເຮົາກໍຜິດ, ເຮົາກໍລົ້ມເຫຼວ, ເຮົາກໍບໍ່ສາມາດທີ່ຈະແບບວ່າ qualify ຫຼືວ່າພະເຈົ້າບໍ່ສາມາດທີ່ຈະຮັບເຮົາໄດ້. ສະນັ້ນ ການທີ່ເຮົາຈະຮັບຄວາມລອດພົ້ນ, ຈະຖືວ່າເປັນຄົນຊອບທຳ, ເປັນໄພ່ພົນຂອງພະເຈົ້າ, ມີຄວາມບໍລິສຸດອັນໃດກໍແລ້ວແຕ່, ຜ່ານພະຄຸນຂອງພະເຈົ້າເທົ່ານັ້ນ, ຜ່ານການຕາຍ, ການຟື້ນພະຊົນຂອງພະເຢຊູເທົ່ານັ້ນ, ຜ່ານການທຳງານຂອງພະວິນຍານເທົ່ານັ້ນ, ຜ່ານຄວາມເຊື່ອເທົ່ານັ້ນ. ບໍ່ແມ່ນຄວາມດີ, ບໍ່ແມ່ນຄວາມສາມາດ ແລະ ກຳລັງຂອງເຮົາທີ່ພະຍາຍາມທີ່ກະທຳດີ. ບໍ່ມີມະນຸດຜູ້ໜຶ່ງຜູ້ໃດຢູ່ໃນໂລກນີ້ທີ່ຈະພະຍາຍາມຈະກະທຳດີ ແລະ ບືນຂຶ້ນໄປເຖິງສະຫວັນ, ເປັນໄປບໍ່ໄດ້. ພີ່ນ້ອງທີ່ຮັກ, ຢູ່ທີ່ນີ້ພະຄຳພີກຳລັງເວົ້າເຖິງລະຫວ່າງພະຄຸນ ແລະ ພະບັນຍັດ ໃຫ້ພວກເຮົາເຂົ້າໃຈ. ປັດຈຸບັນນີ້ ມີຄົນຢ່າງມາກມາຍ, ມີມະນຸດຢ່າງມາກມາຍ ທີ່ຈະຊອກສະແຫວງຫາທາງທີ່ຈະໄປສະຫວັນ, ທີ່ຈະຊອກສະແຫວງຫາທີ່ຈະເຮັດໃຫ້ຕົວເອງເປັນຄົນຊອບທຳ, ທີ່ຈະຊອກວິທີທາງການທີ່ຈະເຮັດໃຫ້ຕົວເອງເປັນຄົນບໍລິສຸດ. ເຮົາບໍລິສຸດເອງບໍ່ໄດ້, ເຮົາຊອບທຳເອງບໍ່ໄດ້, ເຮົາຈະບືນຂຶ້ນໄປໃນສະຫວັນໄປບໍ່ໄດ້, ພີ່ນ້ອງທີ່ຮັກ. ມີແຕ່ທາງພະເຢຊູເທົ່ານັ້ນ. ຈັ່ງຊັ້ນພະເຢຊູຈຶ່ງເວົ້າຢ່າງຊັດເຈນຢູ່ໃນໂຍຮັນບົດທີ 14 ຂໍ້ 6 ພະເຢຊູວ່າ ເຮົານີ້ແຫຼະເປັນທາງນັ້ນ. ມີແຕ່ທາງພະເຢຊູເທົ່ານັ້ນ, ມີແຕ່ທາງໂດຍທາງພະຄຸນ ແລະ ຄວາມເມດຕາຂອງພະເຈົ້າ. ເມື່ອເຮົາໄດ້ຍິນຄຳວ່າພະຄຸນນັ້ນ ພີ່ນ້ອງ, ເປັນການຊ່ອຍກູ້, ເປັນການກະທຳຂອງພະເຈົ້າ 100%. ບໍ່ມີຄວາມດີ, ບໍ່ມີຄວາມດີຂອງມະນຸດ ແລະ ບໍ່ມີປັນຍາ ແລະ ບໍ່ມີສິ່ງໃດມະນຸດແມ້ແຕ່ເປີເຊັນດຽວທີ່ເຂົ້າໄປປົນໃນພະຄຸນຂອງພະເຈົ້າ. ສະນັ້ນເຮົາໄດ້ຍິນຢູ່ສະເໝີວ່າ ມະນຸດນະ, ເຮົາໄດ້ຮັບການໄຖ່, ເຮົາໄດ້ຮັບການປົດປ່ອຍ, ການໄຖ່, ການຊ່ອຍກູ້ດ້ວຍພະຄຸນຂອງພະເຈົ້າ. ນັ້ນໝາຍວ່າເປັນການກະທຳ, ເປັນຄວາມຮັກ, ເປັນວິທີການຂອງພະເຈົ້າທັງນັ້ນ 100%. ບໍ່ມີຄວາມດີຂອງມະນຸດປົນເຂົ້າ, ປົນຢູ່ໃນຄຳວ່າພະຄຸນນັ້ນ. ໃຫ້ພີ່ນ້ອງເຂົ້າໃຈຄຳວ່າພະຄຸນຊ້ອນພະຄຸນເນາະ. ສະນັ້ນ ພີ່ນ້ອງທີ່ຮັກ, ອາຈານເປົາໂລກຳລັງອະທິບາຍໃຫ້ຄຣິສຕຽນຢູ່ເມືອງກາລາເຕຍນັ້ນເຂົ້າໃຈ, ເພາະວ່າຄຣິສຕຽນຢູ່ເມືອງກາລາເຕຍນັ້ນເປັນຄຣິສຕຽນໃໝ່ ແລະ ເປັນຄົນຢິວທັງຫຼາຍທີ່ເຂົ້າມາເຊື່ອໃນພະເຢຊູ, ກຳລັງສັບສົນໃນຫຼັກຄຳສອນ ຫຼື ກຳລັງສັບສົນໃນຄວາມເຂົ້າໃຈກ່ຽວກັບເລື່ອງຄວາມລອດພົ້ນ ຫຼື ຄວາມຊອບທຳຜ່ານພະຄຸນຂອງພະເຈົ້າ, ຜ່ານຄວາມເຊື່ອ. ແຕ່ເຂົາຍັງບືນໄປທີ່ຈະນຳພິທີກຳຕ່າງໆ ຫຼື ເຮັດຕາມຫຼັກຂອງຫຼັກຄວາມເຊື່ອໃນຕາມພະບັນຍັດເດີມ. ສິ່ງເຫຼົ່ານີ້ກໍກຳລັງສອນພວກເຮົາກໍເຊັ່ນດຽວກັນໃນຍຸກນີ້. ຫຼາຍຄັ້ງເຮົາຢາກເຮັດຫຼາຍສິ່ງຫຼາຍຢ່າງ ພີ່ນ້ອງທີ່ຮັກ, ໃຫ້ເປັນທີ່ຊອບພໍພະໄທພະເຈົ້າ, ເຮົາພະຍາຍາມທີ່ຈະກະທຳຕົວ. ມັນເປັນໄປບໍ່ໄດ້. ພະຄຳພີເວົ້າຢ່າງຊັດເຈນຢູ່ໃນເຮັບເຣີບົດທີ 11 ຂໍ້ 6 ຖ້າປາສະຈາກຄວາມເຊື່ອແລ້ວຈະບໍ່ເປັນທີ່ພໍພະໄທພະເຈົ້າ. ສະນັ້ນການທີ່ຈະເຮັດໃຫ້ພະເຈົ້າພໍພະໄທນີ້ ບໍ່ແມ່ນຄວາມດີ ແລະ ຄວາມສາມາດຂອງເຮົາ, ແຕ່ດ້ວຍຄວາມເຊື່ອ. ໃນເຮັບເຣີບົດທີ 11 ຂໍ້ 6 ຖ້າປາສະຈາກຄວາມເຊື່ອແລ້ວ ຈະບໍ່ເປັນທີ່ພໍພະໄທພະເຈົ້າ. ທຸກຄົນທີ່ເຂົ້າມາເຝົ້າພະເຈົ້າຕ້ອງເຊື່ອວ່າພະເຈົ້າຊົງພະຊົນຢູ່ ແລະ ພະເຈົ້າຈະປະທານລາງວັນໃຫ້ທຸກຄົນທີ່ສະແຫວງຫາພະເຈົ້າ. ສະນັ້ນຄວາມເຊື່ອເປັນສູນກາງລະຫວ່າງມະນຸດກັບພະເຈົ້າ. ຄວາມເຊື່ອນີ້ກຳລັງເວົ້າເຖິງເຮົາແນຄວາມເຊື່ອ, ການວາງໃຈ, ການເຊື່ອຢູ່ໃນອົງພະເຢຊູເທົ່ານັ້ນ. ບໍ່ແມ່ນເຮົາເຊື່ອໃນຄວາມສາມາດ ຫຼື ໃນຄວາມເຊື່ອໃນນັກເທດ ຫຼື ໃນບັນດາອາຈານ ຫຼື ພໍ່ແມ່ ຫຼື ຜູ້ໜຶ່ງຜູ້ໃດ ຫຼື ມະນຸດຜູ້ໜຶ່ງຜູ້ໃດ. ເຮົາບໍ່ໄດ້ເອົາຄວາມເຊື່ອ, ຄວາມຕາຍໃຈເພິ່ງໃນມະນຸດຜູ້ໜຶ່ງຜູ້ໃດ ຫຼື ຄວາມສາມາດ ແລະ ກົດເກນ ຫຼື ໃນລະບົບການຂອງການຈັດຕັ້ງຂອງຄຣິສຕະຈັກ ຂອງລະບົບການຂອງສັງຄົມອັນໃດກໍແລ້ວແຕ່. ແຕ່ຄວາມເຊື່ອທີ່ກຳລັງເວົ້ານີ້ ເປັນຄວາມເຊື່ອທີ່ມີພະເຢຊູຊົງເປັນພະເຈົ້າ, ທີ່ພະເຢຊູຊົງເປັນພະຜູ້ໄຖ່, ທີ່ມີພະເຢຊູຊົງເປັນທຸກສິ່ງຢ່າງໃນຊີວິດຂອງເຮົາ. ເວົ້າເຖິງຄວາມເຊື່ອແນໃສ່ໄປບົນໄມ້ກາງແຂນ ແລະ ອົງພະເຢຊູເທົ່ານັ້ນ. ຈັ່ງຊັ້ນລະພະເຢຊູຈຶ່ງເວົ້າຢ່າງຊັດເຈນ, ພະອົງຊົງເປັນທາງນັ້ນ, ບໍ່ມີທາງອື່ນໃດແລ້ວ ຈະວ່າໄປເຖິງສະຫວັນ, ບໍ່ມີທາງອື່ນໃດແລ້ວທີ່ຈະເຮັດໃຫ້ພວກເຮົາເປັນຄົນຊອບທຳ ຫຼື ເປັນຄົນບໍລິສຸດ ນອກຈາກທາງອົງພະເຢຊູຜ່ານຄວາມເຊື່ອເທົ່ານັ້ນ ພີ່ນ້ອງ. ສະນັ້ນຢາກໃຫ້ພວກເຮົາເຂົ້າໃຈເລື່ອງຄວາມເຊື່ອໃນພະຄຸນຂອງພະເຈົ້າເນາະ. ອາຈານເປົາໂລກຳລັງອະທິບາຍ, ຖ້າຊົນຊາດອິດສະຣາເອນ ແລະ ຄົນຢິວໃນຍຸກນັ້ນ ທີ່ກຳລັງຮັບພິທີຕັດ, ຄິດວ່າການຮັບພິທີຕັດ ຫຼື ວິທີການຖືພະຄຳພີ ພະພັນທະສັນຍາເດີມໃນພະບັນຍັດນີ້ ຈະເຮັດໃຫ້ຕົວເອງເປັນຄົນຊອບທຳ. ອາຈານເປົາໂລວ່າ ພວກເຈົ້າກໍຖືກຕັດເສຍອອກຈາກພະຄຣິດ. ຖ້າຖືກຕັດເສຍອອກ, ຖ້າຖືກຕັດຂາດອອກຈາກພະຄຣິດແລ້ວ ໝາຍຄວາມວ່າຈັ່ງໃດ? ໝາຍວ່າຄວາມສຳພັນນັ້ນມັນຖືກຕັດຂາດສະບັ້ນອອກໄປ, ນັ້ນໝາຍວ່າບໍ່ມີຊີວິດແລ້ວ. ຊີວິດໜຶ່ງຊີວິດໃດຖືກຕັດຂາດອອກຈາກພະເຢຊູຄຣິດນະ, ໝາຍເຖິງວ່າບໍ່ມີຄຸນຄ່າຫຍັງ. ຈັ່ງຊັ້ນພະເຢຊູຈຶ່ງເວົ້າຢູ່ໃນໂຍຮັນບົດທີ 15 ຂໍ້ 5 ພະເຢຊູໄດ້ອະທິບາຍວ່າ ພະອົງຊົງເປັນເຄືອອະງຸ່ນ ແລະ ເຮົາເປັນກິ່ງ. ກິ່ງຈະເກີດຜົນເອງບໍ່ໄດ້ ຖ້າບໍ່ຕິດຢູ່ໃນເຄືອສັນໃດ. ພະເຢຊູໄດ້ເວົ້າຢ່າງຊັດເຈນ, ຖ້າປາສະຈາກເຮົາແລ້ວ ທ່ານເຮັດຫຍັງບໍ່ໄດ້. ກໍເໝືອນໃນພະຄຳພີຂໍ້ນີ້, ພະຄຳພີບອກວ່າ ຖ້າຄົນຢິວນະ, ຄົນຢິວທີ່ມາເຊື່ອໃນພະເຢຊູໃນຍຸກແລກ, ຖ້າເຂົາຍັງຍິ່ງບືນໄປຮັບພິທີຕັດ, ຍັງຈະບືນໄປທີ່ຈະຢູ່ພາຍໃຕ້ກົດເກນພະບັນຍັດ 10 ປະການ ຫຼື ກົດເກນບັນຍັດອັນໃດກໍແລ້ວແຕ່ທີ່ໂມເຊໄດ້ສັ່ງໄວ້ຢູ່ໃນອະດີດນັ້ນ, ເຂົາທັງຫຼາຍຖືກຕັດຂາດອອກຈາກພະພັກຂອງພະເຈົ້າ, ຖືກຕັດຂາດອອກຈາກພະເຢຊູຄຣິດ. ສະນັ້ນເນາະ, ການຕັດຂາດອອກຈາກພະເຢຊູຄຣິດ ກໍຄືຄວາມຕາຍເທົ່ານັ້ນ. ແຕ່ການຕິດພັນກັບພະເຢຊູຄຣິດຄືຊີວິດ, ແຕ່ການຕິດພັນກັບອົງພະເຢຊູຄຣິດຄືຄວາມຫວັງ, ແຕ່ການຕິດພັນກັບອົງພະເຢຊູຄຣິດຄືພະລັງ, ຄືພະພອນ ແລະ ການອັດສະຈັນ. ພີ່ນ້ອງທີ່ຮັກ, ສະນັ້ນພະເຢຊູຈຶ່ງອະທິບາຍໃຫ້ຄົນຢິວໃນຍຸກນັ້ນ ເພື່ອຈະໃຫ້ເຂົ້າໃຈ ການທີ່ມີຊີວິດຢູ່ໃນພະເຢຊູຄຣິດ, ການທີ່ມີຊີວິດຢູ່ໃນພະເຈົ້າ, ຜູກພັນກັບພະອົງທັງວັນ ແລະ ທັງຄືນ ແລະ ມື້ຕໍ່ມື້, ວັນຕໍ່ວັນນີ້ ຈະເຮັດໃຫ້ຊີວິດຂອງເຮົານີ້ມີພະລັງ, ມີຄວາມຫວັງ, ມີຄວາມຮັບການພັກຜ່ອນໃນຈິດໃຈ. ໃນຄວາມເປັນຈິງ ພີ່ນ້ອງ, ເປັນຫຍັງຂ້ານ້ອຍຕ້ອງໄດ້ອັດວິດີໂອອອກມາ ເພື່ອຢາກມີໂອກາດຢາກໜູນໃຈພີ່ນ້ອງຜູ້ຟັງ ແລະ ແມ້ແຕ່ໂຕຂ້ານ້ອຍເອງ ຜູ້ທີ່ເວົ້າ ຜູ້ທີ່ອະທິບາຍພະຄຳຂອງພະເຈົ້າ. ເມື່ອເຮົາເວົ້າໄປ ພະວິນຍານຂອງພະເຈົ້າກໍເລົ້າໃຈເຮົາ, ພະວິນຍານຂອງພະເຈົ້າກໍຊູໃຈເຮົາ ໃຫ້ເຮົາມີກຳລັງ. ສະນັ້ນພະຄຳພີຈຶ່ງເວົ້າຢ່າງຊັດເຈນຢູ່ໃນເຮັບເຣີບົດທີ 10 ຂໍ້ 25 ທີ່ຈະເວົ້າເຖິງວ່ານະ ຢ່າປະການປະຊຸມ. ການປະຊຸມນີ້ກຳລັງເວົ້າເຖິງການສາມັກຄີທຳ, ເວົ້າເຖິງການນະມັດສະການ. ເຮົາຈຳເປັນຕ້ອງໜູນໃຈກັນຢູ່ສະເໝີ, ເຮົາຈຳເປັນຕ້ອງເຕືອນສະຕິກັນຢູ່ສະເໝີ ເພື່ອເຮົາທັງຫຼາຍຈະຕັ້ງໝັ້ນຢູ່ໃນເສລີພາບທີ່ພະເຈົ້າໄດ້ມອບໃຫ້ແກ່ເຮົາ. ພີ່ນ້ອງທີ່ຮັກ, ຕັ້ງແຕ່ນີ້ຕໍ່ໄປແລ້ວ ພະຍາຍາມທີ່ຈະອັດວິດີໂອ ທີ່ຈະສອນ ທີ່ຈະໜູນໃຈອອກມາແບບນີ້ເລີຍ. ເພາະວ່າໃນ 8 ປີທີ່ຜ່ານມາ ມີແຕ່ຂຽນ ຂຽນອອກໄປ, ແຕ່ບາງຄັ້ງການອະທິບາຍມັນກໍຈະບໍ່ລະອຽດ ແລະ ເມື່ອເຮົາໄດ້ມີໂອກາດໄດ້ເວົ້າແບບນີ້ ເຮົາຂອບຄຸນພະເຈົ້າ ທີ່ພະເຈົ້າເປີດໂອກາດໃຫ້ເຮົາມີເທັກໂນໂລຊີແບບໃໝ່ໆ ທີ່ເຮົາໄດ້ເຂົ້າມາໜູນໃຈ. ສະນັ້ນ ໜູນໃຈພີ່ນ້ອງຜູ້ທີ່ຟັງເລີຍ, ຖ້າພີ່ນ້ອງຕ້ອງການຢາກຟັງເທດສະໜາຄຳໜູນໃຈ, ພີ່ນ້ອງເຂົ້າມາໃນເພຈຂ້ານ້ອຍເລີຍ. ຂ້ານ້ອຍຈະເທດລະປະມ້ຽນ, ສອນລະປະໄວ້, ປະໄວ້, ປະໄວ້. ຖ້າມີໂອກາດແລ້ວກໍຈະປະໄວ້, ກໍຈະເຮັດຢ່າງນີ້ຕະຫຼອດໄປ. ຕາບໃດທີ່ພະເຈົ້າໃຫ້ໂອກາດ, ຕາບໃດທີ່ພະເຈົ້າໃຫ້ເຫື່ອແຮງກຳລັງ, ກໍຈະໜູນໃຈໄປເນາະ. ສະນັ້ນ ເຮົາທຸກຄົນຕ້ອງເອົາຂອງປະທານ, ເອົາຄວາມສາມາດທີ່ພະເຈົ້າມອບໝາຍແກ່ເຮົານີ້ ເອົາອອກມາໃຊ້ນະ ພີ່ນ້ອງທີ່ຮັກ. ສະນັ້ນໃນພະຄຳຂອງພະເຈົ້າຈຶ່ງເວົ້າຊັດເຈນຕໍ່ໄປ. ພະຄຳພີບອກວ່າ ຝ່າຍເຮົາ, ເຮົາຫວັງວ່າພະເຈົ້າ ຈະຊົງບັນດານໃຫ້ເຮົາເປັນຄົນຊອບທຳ, ເຮົາຈຶ່ງລໍຄອຍນັ້ນດ້ວຍພະວິນຍານ ແລະ ຄວາມເຊື່ອ. ຢູ່ທີ່ນີ້ອາຈານເປົາໂລກຳລັງເວົ້າໃຫ້ຄຣິສຕຽນຢູ່ເມືອງໂກລິນໂທ sorry ຢູ່ເມືອງກາລາເຕຍ ໃຫ້ເຂົ້າໃຈວ່າ ການທີ່ເປັນຄົນຊອບທຳຢູ່ໃນຂໍ້ 5 ກາລາເຕຍບົດທີ 5 ຂໍ້ 5 ບອກວ່າ ເຮົາຈຶ່ງລໍຄອຍດ້ວຍການນັ້ນໂດຍພະວິນຍານ ແລະ ຄວາມເຊື່ອ. ຄວາມເຊື່ອເປັນສູນກາງນະ ແລະ ເປັນການທຳງານຂອງພະວິນຍານຢູ່ໃນຊີວິດຂອງເຮົາເທົ່ານັ້ນ ພີ່ນ້ອງທີ່ຮັກ. ພະວິນຍານເປັນຜູ້ທີ່ດັດແປງ, ປ່ຽນແປງ, ເສີມສ້າງ, ຊຳລະ, ເລົ້າໂລມໃຈ, ນຳພາໃນຊີວິດຂອງເຮົາ ໃຫ້ຊີວິດຂອງເຮົາເດີນໄປໃນເສັ້ນທາງທີ່ຖືກຕ້ອງ. ສະນັ້ນອາຈານເປົາໂລຈຶ່ງບອກວ່າ ເຮົາຢູ່ທີ່ນີ້ກຳລັງເວົ້າເຖິງອາຈານເປົາໂລເອງ, ເຮົາຈຶ່ງລໍຄອຍການນັ້ນດ້ວຍພະວິນຍານ ແລະ ຄວາມເຊື່ອ. ການນັ້ນແມ່ນການຫຍັງ? ອາຈານເປົາໂລກຳລັງລໍຄອຍ, ລໍຄອຍ, ການລໍຄອຍມັນມີຫຼາຍຮູບແບບ. ການລໍຄອຍເຖິງວັນສຸດທ້າຍ ຫຼື ວັນພິພາກສາ ຫຼື ວັນສະເດັດມາອີກຄັ້ງຂອງອົງພະເຢຊູຄຣິດ ຫຼື ການລໍຄອຍທີ່ຈະຮັບການປົດປ່ອຍ, ຮັບການປ່ຽນແປງ, ຮັບການເສີມສ້າງດ້ວຍອົງພະວິນຍານບໍລິສຸດຂອງພະເຈົ້າ. ສະນັ້ນພີ່ນ້ອງທີ່ຮັກ, ໃນພະຄຳພີເວົ້າຢ່າງຊັດເຈນວ່າ ອາຈານເປົາໂລກຳລັງລໍຄອຍການນັ້ນໂດຍພະວິນຍານ. ສະນັ້ນເວລາເຮົາກຳລັງລໍຄອຍ, ເຮົາກຳລັງລໍຄອຍຄຳຕອບທີ່ມາຈາກພະເຈົ້າ, ເຮົາກຳລັງລໍຄອຍການຢຽວຢາຮັກສາ, ການປົດປ່ອຍໄຊຊະນະທີ່ມາຈາກພະເຈົ້າ, ເຮົາຕ້ອງລໍຄອຍການນັ້ນໂດຍພະວິນຍານ, ເພາະພະວິນຍານຂອງພະເຈົ້າຊົງເປັນພະເຈົ້າທີ່ຊົງສະຖິດຢູ່ໃນຊີວິດຂອງເຮົາ. ການລໍຄອຍນັ້ນໝາຍຄວາມວ່າຫຍັງ? ພະເຈົ້າກຳລັງສອນເຮົາໃນການອົດທົນ, ໃນການຕັ້ງໝັ້ນ, ໃນການຍຶດໝັ້ນ, ໃນການວາງໃຈ. ເຮົາຈະບໍ່ລ່ວງໜ້າໄປເຮັດບາງສິ່ງບາງຢ່າງ ແລ້ວອອກໜ້າກ່ອນພະເຈົ້າ. ຫຼາຍຄັ້ງພວກເຮົາຮ້ອນ, ໃຈຮ້ອນເກີນໄປ. ເຮົາບໍ່ມີໃຈອົດທົນ, ເຮົາບໍ່ມີໃຈລໍຄອຍ, ເຮົາເອົາໃຈຕົວເອງເກີນໄປ. ເຮົາຢາກເຮັດສິ່ງນັ້ນ, ເຮົາຢາກໄປເຮັດສິ່ງນີ້ ດ້ວຍຕາມລຳພັງ ແລະ ວິທີການແຜນການຂອງເຮົາ. ສະນັ້ນຫຼາຍຄັ້ງຊີວິດຂອງມະນຸດຈຶ່ງລົ້ມເຫຼວ, ຈຶ່ງບໍ່ພົບຄວາມສຳເລັດໃນຊີວິດ, ເພາະເຮົາບໍ່ໄດ້ລໍຄອຍການນັ້ນໂດຍພະວິນຍານ. ພະຄຳພີເວົ້າຢ່າງຊັດເຈນຢູ່ໃນກາລາເຕຍບົດທີ 5 ຂໍ້ 5 ອາຈານເປົາໂລບອກວ່າ ເຮົາຈຶ່ງລໍຄອຍການນັ້ນໂດຍພະວິນຍານ ແລະ ຄວາມເຊື່ອ. ການລໍຄອຍພະເຈົ້າ, ການລໍຄອຍຄຳຕອບ, ຕ້ອງລໍຄອຍດ້ວຍການຊົງນຳຂອງພະວິນຍານ, ຕ້ອງລໍຄອຍດ້ວຍຄວາມເຊື່ອເທົ່ານັ້ນ. ພີ່ນ້ອງທີ່ຮັກ, ພະຄຳພີຢູ່ໃນເອສາຍາເວົ້າຢ່າງຊັດເຈນ, ທຸກຄົນທີ່ລໍຄອຍພະເຈົ້ານີ້ ເຂົາຈະໄດ້ຮັບການເສີມກຳລັງຂຶ້ນໃໝ່, ເຂົາຈະມີປີກ, ເຂົາຈະເປັນເໝືອນນົກອິນຊີ ແລະ ເຂົາຈະສາມາດບິນຂຶ້ນສູງໄດ້. ທຸກຄົນທີ່ລໍຄອຍພະເຈົ້າ, ທຸກຄົນທີ່ຕັ້ງຄວາມຫວັງກັບພະເຈົ້າ, ທຸກຄົນທີ່ຍຶດໝັ້ນ ແລະ ວາງໃຈກັບພະເຈົ້າ, ເຂົາຈະໄດ້ຮັບການເສີມກຳລັງຂຶ້ນໃໝ່. ກຳລັງນີ້ກຳລັງເວົ້າເຖິງກຳລັງຈິດໃຈ, ກຳລັງຝ່າຍວິນຍານ ໃນການທີ່ຈະບິນຂຶ້ນ, ໃນການທີ່ຈະເດີນຕໍ່ໄປ, ໃນການຮັບໃຊ້ພະເຈົ້າ. ພີ່ນ້ອງທີ່ຮັກ, ພວກເຮົາບໍ່ສາມາດທີ່ຈະເດີນຕໍ່ໄປ, ພວກເຮົາບໍ່ສາມາດທີ່ຈະຮັບໃຊ້ພະເຈົ້າ, ພວກເຮົາບໍ່ສາມາດທີ່ຈະປະກາດ ຫຼື ເປັນພະຍານໄດ້ ຖ້າເຮົາບໍ່ຮັບກຳລັງ, ຖ້າເຮົາບໍ່ຮັບການເລົ້າໃຈ, ການເຄື່ອນໄຫວ ແລະ ການທຳງານຂອງພະວິນຍານໃນຊີວິດຂອງເຮົາ, ເຮົາຈະເມື່ອຍລ້າ, ເຮົາຈະທໍ້ໃຈ, ເຮົາຈະໝົດຫວັງ, ເຮົາຈະເກີດຄວາມຢ້ານກົວ ແລະ ຄວາມສົງໄສ. ແຕ່ເມື່ອເຮົາລໍຄອຍດ້ວຍຄວາມຫວັງ, ແຕ່ເມື່ອເຮົາລໍຄອຍດ້ວຍການທຳງານຂອງພະວິນຍານຜູ້ຊົງສະຖິດຢູ່ໃນຊີວິດຂອງເຮົານີ້, ເຮົາຈະຮັບການຟື້ນໃຈຢູ່ສະເໝີ, ເຮົາຈະຮັບການເລົ້າໂລມໃຈຢູ່ສະເໝີ. ສະນັ້ນໜູນໃຈພີ່ນ້ອງ, ພີ່ນ້ອງຈະລໍຄອຍໃນດ້ານໃດກໍແລ້ວແຕ່, ໃນເວລານີ້, ໃນຄ່ຳຄືນນີ້, ໃນຊ່ວງນີ້, ໃຫ້ອົດທົນລໍຄອຍດ້ວຍຄວາມເຊື່ອ. ສະນັ້ນອາຈານເປົາໂລຈຶ່ງເວົ້າຢ່າງຊັດເຈນວ່າ ເຮົາບໍ່ໄດ້ດຳເນີນໄປດ້ວຍຕາເຫັນ, ແຕ່ເຮົາດຳເນີນໄປດ້ວຍຄວາມເຊື່ອ. ພີ່ນ້ອງເຂົ້າໃຈຄຳວ່າຕາເຫັນ? ຄຳວ່າຕາເຫັນຢູ່ທີ່ນີ້ກຳລັງເວົ້າເຖິງວ່າ ພະເຈົ້າຕ້ອງການຢາກໃຫ້ມະນຸດນີ້ນະ ບໍ່ໃຫ້ເພິ່ງ ຄຳວ່າຕາເຫັນນີ້ແປວ່າຄວາມເຂົ້າໃຈ ຫຼື ກຳລັງຂອງມະນຸດ ຫຼື ປັນຍາຂອງມະນຸດ. ສະນັ້ນການດຳເນີນຊີວິດນີ້ ຢ່າເພິ່ງໃນຕົວເອງ. ຄັນເວົ້າຢ່າງໜຶ່ງແລ້ວ ຄຳວ່າດຳເນີນໄປດ້ວຍຄວາມເຊື່ອນັ້ນ ກຳລັງເວົ້າເຖິງການເພິ່ງພະເຈົ້າ, ເພິ່ງພະຄຸນຂອງພະເຈົ້າ, ເພິ່ງຄວາມຮັກຂອງພະເຈົ້າ, ເພິ່ງຄວາມສາມາດຂອງພະເຈົ້າ, ເພິ່ງປັນຍາຂອງພະເຈົ້າ, ເພິ່ງລິດເດດຂອງພະເຈົ້າ, ເພິ່ງການຊ່ອຍກູ້ຂອງພະເຈົ້າ, ເພິ່ງການທີ່ພະເຈົ້າຈະແປງທາງໃນການທີ່ເຮົາຈະເດີນຕໍ່ໄປ ໃນການຜ່ານຜ່າພາຍຸແຫ່ງຊີວິດນີ້, ຄືການເພິ່ງພະເຈົ້າ, ໃຫ້ມີຄວາມເຊື່ອກັບພະເຈົ້າ. ພີ່ນ້ອງທີ່ຮັກ, ຖ້າເຮົາບໍ່ຕັ້ງໝັ້ນ, ຖ້າເຮົາບໍ່ຕັ້ງໝັ້ນກັບພະເຈົ້າ, ຖ້າເຮົາບໍ່ຕາຍໃຈ ແລະ ວາງໃຈກັບພະເຈົ້າ, ເຮົາຈະເມື່ອຍ. ສະນັ້ນໜູນໃຈພີ່ນ້ອງ ໃນການລໍຄອຍ, ໃນການຍຶດໝັ້ນໃນເສລີພາບ, ເພາະວ່າໃນພະຄຳພີໃນຄ່ຳຄືນນີ້ ອາຈານເປົາໂລໄດ້ໜູນໃຈຄຣິສຕຽນຢູ່ເມືອງກາລາເຕຍ ໃຫ້ຕັ້ງໝັ້ນຢູ່ໃນເສລີພາບ. ພະເຈົ້າໄດ້ປະທານເສລີພາບແກ່ພີ່ນ້ອງແລ້ວ. ຕັ້ງແຕ່ມື້ທຳອິດ ມື້ແລກທີ່ພີ່ນ້ອງຮັບເອົາພະເຢຊູມາເປັນພະຜູ້ໄຖ່ໃຫ້ລອດພົ້ນ. ສະນັ້ນເຮົາຈັບ ເຮົາກອດ ເຮົາເກັບກຳສິ່ງເຫຼົ່ານີ້ ຮັກສາເສລີພາບທີ່ພະເຈົ້າມອບໝາຍແກ່ເຮົາ. ເຮົາຈະບໍ່ເປີດໂອກາດ ແລະ ເຮົາຈະບໍ່ກັບໄປເປັນທາດອີກ ຫຼື ເປັນສະເລີຍອີກ. ພີ່ນ້ອງທີ່ຮັກ, ນັ້ນບໍ່ແມ່ນນ້ຳພະໄທຂອງພະເຈົ້າ ທີ່ຢາກໃຫ້ເຮົາຈົມລົງໃນການເປັນທາດ, ໃນການເປັນສະເລີຍເນາະ. ນ້ຳພະໄທຂອງພະເຈົ້າຢາກເຫັນລູກຂອງພະເຈົ້າ, ຢາກເຫັນມະນຸດທຸກຄົນໃນໂລກແຫ່ງນີ້ ຮັບການປົດປ່ອຍ, ມີເສລີພາບຢ່າງແທ້ຈິງ. ພີ່ນ້ອງຮູ້ວ່າການທີ່ມີເສລີພາບນີ້, ພີ່ນ້ອງເຂົ້າໃຈເນາະ, ເສລີພາບ, ການທີ່ມີເສລີພາບນີ້ ຄວາມໝາຍວ່າເຮົາບໍ່ມີໂສ້ຕ້ວນ ຫຼື ບໍ່ມີຂອບ, ບໍ່ມີສິ່ງໃດເຊືອກອັນໃດມາຜູກມັດໃນຊີວິດຂອງເຮົາ. ກຳລັງເວົ້າເຖິງຝ່າຍວິນຍານເດ້ນີ້. ພີ່ນ້ອງ, ເມື່ອເຮົາມີເສລີພາບແລ້ວ ເຮົາສາມາດທີ່ຈະທຳທຸກສິ່ງຢ່າງໄດ້. ເມື່ອເຮົາມີເສລີພາບ ເຮົາສາມາດທີ່ຈະໄປທາງໃດກໍໄດ້. ແຕ່ຫຼາຍຄັ້ງຊີວິດຂອງມະນຸດໃນໂລກແຫ່ງນີ້ບໍ່ມີເສລີພາບ, ຢາກກະທຳ, ຢາກເດີນໃນທາງຂອງພະເຈົ້າ, ຢາກຮັບໃຊ້ພະເຈົ້າ, ຢາກເດີນໃນຄວາມຊອບທຳ, ໃນຄວາມຈະເລີນ, ກໍເດີນໄປບໍ່ໄດ້ ເພາະຖືກໂສ້ຝ່າຍວິນຍານ, ໂສ້ຕ້ວນຝ່າຍວິນຍານຜູກມັດຢູ່, ເຊືອກຝ່າຍວິນຍານມັນຜູກມັດຢູ່. ເພາະຍັງບໍ່ໄດ້ມີເສລີພາບ, ເພາະຍັງມີຄວາມຢ້ານ, ເພາະຍັງມີຄວາມກົວ, ເພາະຍັງມີຄວາມນ້ອຍອົກນ້ອຍໃຈ, ເພາະຍັງມີຄວາມນ້ອຍເນື້ອຕ່ຳໃຈ, ເພາະຍັງມີຄວາມບອບຊ້ຳໃນຊີວິດ, ເພາະຍັງມີຄວາມຮາກຂົມຂື່ນໃນຊີວິດ, ເພາະຍັງມີການທີ່ບໍ່ໃຫ້ອະໄພ, ຍັງມີຫຼາຍສິ່ງຫຼາຍຢ່າງນະ, ຄວາມໂກດ, ຄວາມຮ້າຍທີ່ຝັງຢູ່ໃນຊີວິດຈິດວິນຍານຂອງເຮົາ. ສະນັ້ນໃນຄ່ຳຄືນນີ້ ພະເຢຊູປາດຖະໜາຢາກປົດປ່ອຍພວກເຮົາ ໃຫ້ເຮົາຮັບເສລີພາບ ແລະ ຕັ້ງໝັ້ນຢູ່ໃນເສລີພາບ. ສະນັ້ນພະເຢຊູເວົ້າຢ່າງສັດຈິງ, ເວົ້າໃຫ້ແກ່ຄົນຢິວທີ່ຕິດຕາມພະເຢຊູໃນຊ່ວງນັ້ນ. ພະເຢຊູບອກວ່າ ຖ້າທ່ານທັງຫຼາຍຮູ້ຈັກຄວາມຈິງ ແລະ ຄວາມຈິງນັ້ນຈະເຮັດໃຫ້ພວກທ່ານມີເສລີພາບ, ເປັນອິດສະຫຼະເນາະ. ພາສາໄທວ່າ ເຮັດໃຫ້ພວກທ່ານເປັນໄທ. ພີ່ນ້ອງທີ່ຮັກ, ເສລີພາບ, ໄຊຊະນະ, ທຸກສິ່ງຢ່າງເຮົາກໍຮູ້ຢູ່ແລ້ວວ່າ ຢູ່ທີ່ພະເຈົ້າ, ຢູ່ທີ່ອົງພະເຢຊູ. ສະນັ້ນ ພວກເຮົາຕ້ອງຕັ້ງໝັ້ນກັບພະເຢຊູຕໍ່ໄປ. ຢ່າເພິ່ງກຳລັງຕົວເອງ, ຢ່າເພິ່ງຄວາມຮູ້ຂອງຕົວເອງ, ຢ່າເພິ່ງສະຖານະການແວດລ້ອມ ຫຼືວ່າທຸກສິ່ງຢ່າງຢູ່ໃນໂລກແຫ່ງນີ້. ເພິ່ງພະວິນຍານຂອງພະເຈົ້າ, ເພິ່ງພະຄຳຂອງພະເຈົ້າ. ເພາະພະຄຳພີເວົ້າຢ່າງຊັດເຈນຢູ່ໃນເຮບເຣີບົດທີ 12 ບົດທີ 4 ຂໍ້ 12. ພະຄຳພີຊົງເປັນຫຍັງ? ຊົງມີຊີວິດ ແລະ ລິດເດດ. ຢາກມີຊີວິດທີ່ມີກຳລັງບໍ່? ຢາກມີຊີວິດທີ່ມີໄຊຊະນະບໍ່? ເພິ່ງໃນພະຄຳຂອງພະເຈົ້າ, ກິນພະຄຳຂອງພະເຈົ້າ, ສຶກສາພະຄຳຂອງພະເຈົ້າ. ພີ່ນ້ອງຕື່ນຂຶ້ນມາ, ພີ່ນ້ອງໄປທຳມາຫາກິນ, ຟັງບົດເທດສະໜາ. ພີ່ນ້ອງທີ່ຮັກ, ພີ່ນ້ອງຈະຢູ່ປະເທດລາວ, ປະເທດໄທ, ຢູ່ລັດໃດເມືອງໃດກໍແລ້ວແຕ່, ພີ່ນ້ອງຟັງພາສາໃດໄດ້, ຟັງໄປເລີຍບົດເທດສະໜາ. ເພາະພະຄຳຂອງພະເຈົ້າ, ນັກເທດຜູ້ຮັບໃຊ້ຂອງພະເຈົ້າຢູ່ທຸກຫົນທຸກແຫ່ງ. ພີ່ນ້ອງ, ແນວໃດທີ່ຈະເສີມສ້າງຊີວິດຈິດວິນຍານຂອງເຮົາ, ເຮົາຟັງໄປເລີຍ, ເຮົາຄົ້ນຄວ້າ, ເຮົາກິນໄປເລີຍ. ພີ່ນ້ອງທີ່ຮັກ, ການຄົນໄດ້ມັກໃຊ້ຄຳວ່າກິນພະຄຳຂອງພະເຈົ້າ. ເພາະພະເຢຊູເວົ້າຢ່າງຊັດເຈນຢູ່ໃນມັດທາຍບົດທີ 4 ຂໍ້ 4 ເມື່ອຊາຕານມັນຫຼອກລວງພະເຢຊູວ່າ ຖ້າທ່ານເປັນບຸດຂອງພະເຈົ້າ, ໃຫ້ທ່ານປ່ຽນກ້ອນຫີນນັ້ນໃຫ້ເປັນອາຫານ. ພະເຢຊູເວົ້າຕໍ່ຊາຕານຢູ່ໃນມັດທາຍບົດທີ 4 ຂໍ້ 4 ວ່າ ມະນຸດຈະບໍ່ລ້ຽງຊີບພຽງແຕ່ອາຫານຝ່າຍດຽວ, ແຕ່ດ້ວຍທຸກຖ້ອຍຄຳທີ່ອອກມາຈາກພະໂອດຂອງພະເຈົ້າ. ສະນັ້ນຈຳເປັນ, ເປັນຫຍັງເຮົາຕ້ອງມີການໜູນໃຈກັນຕະຫຼອດ? ບາງຄົນຄິດວ່າ ໂອ້ ຄືຫຼາຍແທ້. ໃນທີ່ຜ່ານມາ, ໃນ 8 ປີທີ່ຜ່ານມາ, ຂ້ານ້ອຍໄດ້ໂພສໃນເຟສບຸກນີ້ທຸກມື້, ທຸກມື້, ທຸກມື້, ທຸກມື້. ຫຼາຍຄົນກໍວ່າ ໂອ້ ອາຈານ ເຈົ້າຄືເອົາອອກມາທຸກມື້, ເຈົ້າເອົາມາແຕ່ໃດ ຄືຫຼາຍແທ້ທຸກມື້? ພີ່ນ້ອງທີ່ຮັກ, ເຮົາຈຳເປັນຕ້ອງມີພະຄຳຂອງພະເຈົ້າທຸກມື້. ໝູ່ສຳລັບພີ່ນ້ອງ, ສຳລັບຂ້ານ້ອຍນີ້, ຂ້ານ້ອຍໄປບໍ່ໄດ້ຖ້າຂາດພະເຈົ້າ, ຂ້ານ້ອຍໄປບໍ່ໄດ້ຖ້າຂາດພະຄຳຂອງພະເຈົ້າ, ຂ້ານ້ອຍເດີນບໍ່ໄດ້, ບໍ່ສາມາດເດີນຕໍ່ໄປໄດ້ ຖ້າຂາດການຊົງນຳຈາກພະວິນຍານບໍລິສຸດຂອງພະເຈົ້າ. ເຮົາຕ້ອງການຢູ່ທຸກມື້. ມັນບໍ່ມີຄຳວ່າຫຼາຍເກີນໄປໃນພະຄຳຂອງພະເຈົ້າ. ຫຼາຍຄົນກໍ ໂອ້ ຄືເທດຫຼາຍ, ຄືສອນຫຼາຍແທ້, ເຂົ້າມາຍາມໃດກໍມີແຕ່ເວົ້າເລື່ອງພະເຈົ້າ, ເວົ້າເລື່ອງພະເຈົ້າ. ພີ່ນ້ອງທີ່ຮັກ, ຢາກບອກພີ່ນ້ອງໂດຍຕົງເລີຍວ່າ, ເພາະວ່າເປັນຫຍັງ? ເພາະວ່າໃນເຟສບຸກຂອງຂ້ານ້ອຍ, ເພາະວ່າຂ້ານ້ອຍຕັ້ງໃຈວ່າເຟສບຸກນີ້ຈະໃຫ້ພະເຈົ້າໄດ້ຮັບກຽດ ແລະ ໃນເຟສບຸກນີ້ຈະເທດຈະສອນແຕ່ເລື່ອງພະເຈົ້າເທົ່ານັ້ນ. ພີ່ນ້ອງທີ່ຮັກ, ພີ່ນ້ອງພົບ, ພີ່ນ້ອງສາມັກຄີທຳ, ພີ່ນ້ອງເປັນໝູ່ກັບຂ້ານ້ອຍ, ຂ້ານ້ອຍເປັນນັກເທດ, ໃນສິ່ງທີ່ພີ່ນ້ອງຈະໄດ້ຍິນກໍມີແຕ່ເລື່ອງພະເຈົ້າ, ມີການເທດສະໜາເທົ່ານັ້ນ, ຈະບໍ່ມີແນວອື່ນ. ຈະບໍ່ມີເລື່ອງໄຮ້ສາລະທີ່ອອກໃນເຟສບຸກນີ້. ຈະບໍ່ມີເວລາທີ່ໄປເອົາເລື່ອງໄຮ້ສາລະ ເລື່ອງນັ້ນເລື່ອງນີ້ ເອົາຮູບນັ້ນຮູບນີ້ມາໃສ່ ນອກຈາກເລື່ອງຂອງພະເຈົ້າ ແລະ ພະຄຳຂອງພະເຈົ້າເທົ່ານັ້ນ. ຂ້ານ້ອຍໄດ້ບອກຫຼາຍຄົນແລ້ວກໍບໍ່ໄດ້ສົນໃຈອີກ. ຖ້າຫຼາຍຄົນຮັບບໍ່ໄດ້ ເພາະວ່າເຮົາສອນຫຼາຍເກີນໄປ ເຮົາເທດຫຼາຍເກີນໄປ ເຮົາອອກຫຼາຍເກີນໄປ ຮັບບໍ່ໄດ້ ມີແຕ່ເລື່ອງພະເຈົ້າ ເລື່ອງພະເຈົ້າ. ຖ້າຫຼາຍຄົນທີ່ຟັງແລ້ວບໍ່ພໍໃຈແລ້ວ ຢາກ unfriend ກໍຕາມໃຈ ບໍ່ມີບັນຫານະ. ເພາະພີ່ນ້ອງຮູ້ວ່າຂ້ານ້ອຍເປັນນັກເທດ ພີ່ນ້ອງຮູ້ວ່າຖ້າພີ່ນ້ອງຢູ່ໃກ້ນັກເທດ ໃນສິ່ງທີ່ພີ່ນ້ອງຈະຮູ້ກໍໄດ້ຍິນກໍມີແຕ່ເລື່ອງພະຄຳຂອງພະເຈົ້າ ເວົ້າແນວອື່ນບໍ່ເປັນ. ເວົ້າໄດ້ຢູ່ ແຕ່ເຮົາບໍ່ມີໃຈທີ່ຈະເວົ້າ. ເວົ້າໄດ້ຢູ່ໃນເລື່ອງການເມືອງ ແຕ່ເຮົາບໍ່ຢາກເວົ້າ. ເວົ້າໄດ້ຢູ່ໃນເລື່ອງສັງຄົມ ໃນເລື່ອງເສດຖະກິດ ເຮົາບໍ່ຢາກເວົ້າ. ແຕ່ເຮົາເລືອກເສັ້ນທາງທີ່ຈະເວົ້າ ເພາະພະເຈົ້າເອີ້ນຂ້ານ້ອຍມາເປັນນັກເທດ ເພາະພະເຈົ້າເອີ້ນຂ້ານ້ອຍມາເປັນຜູ້ຈະເວົ້າພະຄຳຂອງພະເຈົ້າ ແລະ ສິ່ງທີ່ຈະເວົ້ານີ້ກໍຄືຖ້ອຍພະຄຳຂອງພະເຈົ້າ ຈະບໍ່ເວົ້າແນວອື່ນ. ພີ່ນ້ອງທີ່ຮັກ ເຮົາມີທາງເລືອກ. ພີ່ນ້ອງມີທາງເລືອກ. ຫຼາຍຄົນເອົາສິ່ງເຫຼົ່ານັ້ນ ເອົາຮູບພາບ ເອົາເລື່ອງໄຮ້ສາລະຫຼາຍສິ່ງຫຼາຍຢ່າງເຂົ້າລົງເຟສບຸກ. ພີ່ນ້ອງ ຖ້າພີ່ນ້ອງຢາກໜູນໃຈພີ່ນ້ອງ ເຮົາຄວນຈະເອົາເລື່ອງຂອງພະເຈົ້ານີ້ ເມື່ອຄົນເປັນລ້ານໆທີ່ເຂົ້າມາໃນເຟສບຸກນີ້ ໃຫ້ເຂົາໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ ໃຫ້ເຂົາໄດ້ເຫັນການຮັບການເລົ້າໂລມໃຈ ຮັບຄວາມຫວັງໂດຍຜ່ານຄຳເທດສະໜາ ຫຼື ຖ້ອຍພະຄຳຂອງພະເຈົ້າ. ແລ້ວຈະໄປໃສໃນການປະກາດ? ແລ້ວຈະໄປໃສ? ຄົນເປີດຢູ່ໜ້າໃດ ເພຈໃດ ກໍຈະເຫັນແຕ່ເລື່ອງຂອງພະເຈົ້າ. ພີ່ນ້ອງທີ່ຮັກ ເຮົາຢູ່ໃນຍຸກສຸດທ້າຍແລ້ວ ເຮົາຈົ່ງຕັ້ງໝັ້ນໃນຄວາມເປັນຈິງ. ເຮົາຢູ່ໃນຍຸກສຸດທ້າຍແລ້ວ ເຮົາຈະຖືເບົາໄປເຖິງຂະໜາດໃດ? ເຮົາຈະຫຼິ້ນສ້ອຍໄປເຖິງຂະໜາດໃດ? ສະນັ້ນ ຢາກໜູນໃຈພີ່ນ້ອງໃຫ້ລຸກຂຶ້ນ ໃຫ້ຕັ້ງໝັ້ນໃນຄວາມເປັນຈິງ ຕັ້ງໝັ້ນຢູ່ໃນເສລີພາບ ຮ້ອນຮົນດ້ວຍພະວິນຍານບໍລິສຸດຂອງພະເຈົ້າ ຮ້ອນຮົນໃນການສຶກສາ ແລະ ການຮັບໃຊ້ ແລະ ການເຂົ້າເຝົ້າພະເຈົ້າ. ພະເຢຊູເວົ້າຢ່າງຊັດເຈນ ຢູ່ໃນພະຄຳພີພະນິມິດບົດທີ 3 ຂໍ້ 16 ພະເຢຊູປາດຖະໜາຈະເຫັນຄຣິສຕະຈັກຂອງພະເຈົ້າຮ້ອນ ແລະ ເຢັນ. ພະເຢຊູເວົ້າຢ່າງຊັດເຈນ ພະເຢຊູວ່າ ຖ້າເຈົ້າພຽງອຸ່ນໆນີ້ ເຮົາຈະຄາຍເຈົ້າອອກ. ພາສາລາວນີ້ຕີຄວາມໝາຍແບບສຸພາບເກີນໄປ. ຖ້າພີ່ນ້ອງເບິ່ງໃນພາສາອັງກິດວ່າ I will spit you out from my mouth ນັ້ນໝາຍຄວາມວ່າຫຍັງ? ຄຳວ່າ spit out ໝາຍວ່າເຮົາຈະຖົ່ມເຈົ້າອອກຈາກປາກຂອງເຮົາ. ການທີ່ຖົ່ມອອກຈາກປາກນີ້ເປັນສິ່ງທີ່ເປິເປື້ອນ ເປັນສິ່ງທີ່ໜ້າກຽດ ເປັນສິ່ງທີ່ບໍ່ຕ້ອງການ. ພະເຢຊູບອກຄຣິສຕຽນຢູ່ໃນພະນິມິດບົດທີ 3 ຂໍ້ 16 ຖ້າເປັນຄຣິສຕຽນທີ່ອຸ່ນໆ ຢຽບເຮືອສອງແຄມ ຢາກເອົາໂລກແດ່ ຢາກເອົາພະເຈົ້າແດ່ ຢາກຮັບໃຊ້ພະເຈົ້າ ແລະ ກໍພ້ອມກັນນັ້ນຢາກຮັບໃຊ້ຊາຕານ. ພະເຢຊູວ່າ ໃນວັນນັ້ນພະອົງຈະຖົ່ມອອກ. ພາສາລາວເວົ້າສຸພາບເກີນໄປ ຄາຍອອກ ຢ້ານ ຄືວ່າຄາຍຄືອ່ອນ ຄືຢ້ານ ຄືເຈັບ ແຕ່ວ່າຄັນຖົ່ມອອກນີ້ບໍ່ມີຄວາມປະນີປະນອມເລີຍ ພີ່ນ້ອງທີ່ຮັກ. ສະນັ້ນໃຫ້ເຮົາພິຈາລະນາ ເຮົາຕັ້ງສະຕິ. ແນ່ນອນບາງຄັ້ງເຮົາອາດຈະອ່ອນໄຫວ ເຮົາອາດຈະອ່ອນແຮງ ເຮົາອາດຈະລົ້ມລົງ ເຮົາອາດຈະພາດ. ພວກເຮົາພາດກັນໄດ້ ພວກເຮົາອ່ອນແຮງໄດ້ ເພາະພວກເຮົາກໍຍັງເປັນມະນຸດຢູ່ໃນໂລກແຫ່ງນີ້. ແຕ່ທຸກຄັ້ງເມື່ອເຮົາອ່ອນແຮງ ເມື່ອເຮົາເຊຊ້າຍເຊຂວາ ພີ່ນ້ອງ ຕັ້ງໝັ້ນ ກັບໃຈ ມາຫາພະເຈົ້າອີກ ເຂົ້າອ້ອນວອນທູນຕໍ່ພະເຈົ້າ ຜູກພັນສາມັກຄີທຳກັບຄຣິສຕຽນ. ເມື່ອເວົ້າເຖິງຄຣິສຕຽນນີ້ ມັນມີຄຣິສຕຽນຫຼາຍຮູບແບບ ພີ່ນ້ອງທີ່ຮັກ. ຄຣິສຕຽນແບບອຸ່ນໆກໍມີ ແບບບໍ່ສົນໃຈຫຍັງກໍມີ. ແຕ່ຢາກໜູນໃຈພີ່ນ້ອງ ພີ່ນ້ອງຕ້ອງເລືອກຄົນທີ່ຈະຜູກພັນ ພີ່ນ້ອງຕ້ອງເລືອກຄົນທີ່ຈະສາມັກຄີທຳ. ພາສາລາວເຮົາບອກວ່າຈັ່ງໃດ? ຕົກໃນ